ໄກເຕີບເດ້ພີ່ນ້ອງເອີຍເນາະ. ອັນນີ້ເທົ່າໃດ ອັນນີ້ເຈົ້າສັ່ງມານີ້ຫຼາຍແທ້ນີ້ເນາະ. 1000 ກ້ອນ. 1000 ກ້ອນ. ເພິ່ນກະວ່າຊິເຮັດອັນໂຮງງານເດ້ນີ້ພີ່ນ້ອງເອີຍ. ເໝາະສົມເລີຍນີ້ ເຮັດນີ້ມັນງ່າຍ ງ່າຍ. ລົດຢູ່ລາງ ພວກອາດຢາກມາກໍເຂົ້າຢູ່ນີ້ກໍໄດ້ນີ້. ຈອດລົດລາງ ມາຈອດນີ້ກໍໄດ້. ແລ້ວແຕ່ທາງອັນຜູ້ເພິ່ນຊິຄ້າຊິຂາຍດອກ ອັນນັ້ນພີ່ນ້ອງເອີຍເນາະ. ເພິ່ນ ສ່ວນຫຼາຍ ເນາະ ປຸກເຮືອນ ຮ້ານເຂົາອັນ ສ່ວນຫຼາຍເຂົາປິ່ນຕາເວັນເນາະ. ນັ້ນເດ້. ອອກທາງລົດກໍໄດ້. ເນາະ ຢ້ານວ່າມັນສັ້ນໂພດ ປິ່ນອອກຊ່ຳໃດ ມັນຢ້ານມັນສັ້ນໂພດ ບໍ່ໄດ້ເນາະ ດອກ ສູງເນາະ. ພີ້ ພີ້ ມັນກໍຄືຢູ່ທາງນີ້. ມາເບິ່ງຢູ່ນອກ ອັນໃຫ້ປ້າໃຫ້ລຸງເພິ່ນເບິ່ງແດ່. ບໍ່ຕ້ອງເປີດເດີ ບໍ່ຕ້ອງເປີດ ເອົາອອກມາພີ້. ໃສ່ ອັນນີ້ ເອົ້າ ຊິກິນແບບນີ້ບໍ່ນະ? ບໍ່ ກິນແບບນີ້ຫັ້ນແຫຼະລູກ. ໂອ້ ໂອ້ຍ ມັນເປັນແບບນີ້ຈັ່ງກິນ. ໂດຍ. ອຸ້ຍ. ເນາະພີ່ນ້ອງ ຕັດພາບບັນຍາກາດເນາະ ຫ່າງກັນປະມານ 3-4 ຊົ່ວໂມງ 3 ຊົ່ວໂມງກວ່າໆ ທາງບ່າວຈັນນັ່ງລົດຂຶ້ນມາພີ່ນ້ອງເອີຍເນາະ. ຕອນນີ້ຮອດຈອດເຖິງເນາະ ບ້ານແກ້ງທອງ ບ້ານຂອງນ້ອງຮົວພີ່ນ້ອງເອີຍ ນ້ອງຈັນ ແລ້ວກະແມ່ນົມເນາະ. ເນາະ ມາຮອດບັນຍາກາດຕອນຄ່ຳໆ ແດດອ່ອນໆ ພີ່ນ້ອງເອີຍເນາະ. ກະວ່າຊິເຂົ້າມາຫາບ້ານນ້ອງສົມໃຈເນາະ. ບັງເອີນນ້ອງເພິ່ນບໍ່ຢູ່ ມິດສະໝ້ອຍສະໝິງຢູ່ພີ່ນ້ອງເອີຍ. ບ່າວຈັນກໍເລີຍຖືໂອກາດເຂົ້າມາແອ່ນເນາະ ມາດິນ ມາອັບເດດເບິ່ງກັນວ່າ ເຮືອນອີ່ຫຍັງເພິ່ນເອີ້ນພີ່ນ້ອງເອີຍ ຮ້ານຄ້າເນາະ. ຮ້ານຄ້າຫ້າງຍັງບໍ່ທັນຂຶ້ນໂຄງຂຶ້ນຮ່າງຢູ່ພີ່ນ້ອງເອີຍເນາະ. ໂຕ ໂອ້ ລ່າສຸດນີ້ເພິ່ນມີຊົງມີເສົາມາຮຽບຮ້ອຍແລ້ວເດ້ພີ່ນ້ອງເອີຍເນາະ. ເພິ່ນຊິເຮັດເປັນດິນກໍ່ຕາມເບິ່ງເນາະ ເພາະວ່າດິນບລັອກ ປາໂຕ ໄດ້ເຮືອນຮອດສອງຫຼັງພຸ້ນຈັກ ອັນນີ້ພີ່ນ້ອງ ເພິ່ນສັ່ງມາຫຍັງກຸກະເດຍແທ້ອັນນີ້ເນາະ. ເບິ່ງເນາະ ມາທັກມາທາຍເບິ່ງກ່ອນພີ່ນ້ອງ. ໂອ້ ພີ້ ເນາະ ກ່ອນອື່ນທັກທາຍສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຜູ້ສູ່ຄົນ ເຈີກັນກັບບ່າວຈັນອີກແລ້ວພີ່ນ້ອງເອີຍເນາະ. ສະບາຍດີແມ່. ໂດຍ ສະບາຍດີ. ພີ່ນ້ອງເອີຍ ມີຫຍັງເນາະນີ້ເນາະ ເພິ່ນສັ່ງມາຈັກກ້ອນຈັກລູກເດ້ນີ້ເນາະ ຄືຫຼາຍແທ້ອັນນີ້. ເພິ່ນຊິເຮັດເປັນຮ້ານຄ້າ ຫຼືວ່າເຮັດເຮືອນເນາະນີ້ເນາະ. ສະບາຍດີ. ຫ້ວຍ ມາບັດນີ້ຄືເປັນແນວນີ້ແລ້ວບັດນີ້ພີ່ນ້ອງເອີຍ. ບໍ່ສະບາຍ. ບໍ່ສະບາຍ. ໂດຍ. ຈົນຈ່ອຍລາວກໍໄດ້ພີ່ນ້ອງເອີຍເນາະ. ເປັນຫຍັງ ເປັນຫຍັງ ເປັນນີ້ໃດອາການ ບອກແພດບອກໝໍມາຢູ່? ວິນຫົວ. ວິນຫົວ. ແມ່ນ. ວິນຫົວຕົວຮ້ອນ? ບໍ່ ບໍ່ໄດ້ຕົວຮ້ອນ ວິນຊື່ໆ ວິນແຕ່ເບື້ອງດຽວຂ້າງດຽວ ເບື້ອງນີ້ບໍ່ໄດ້ວິນ. ເຈັບຫົວຂ້າງດຽວ? ແມ່ນ. ເສັ້ນເລືອດໃນສະໝອງຕີບເດ້ຫັ້ນ ພີ່ນ້ອງເອີຍເນາະ ຕ້ອງກິນນ້ຳຫຼາຍໆເດີ. ກິນຄືກິນຢາແຫຼະ. ມາໂລດ ອັນອີຊຳບູປິ ອັນນີ້ພີ່ນ້ອງເອີຍເນາະ ອັນຕິດຂະໝັບຢູ່ເນາະ. ວ່າຊິມາອັບເດດເບິ່ງ ຍິນດີຮ້ານຄົງຮ້ານຄ້ານຳມາ ເພາະວ່າຈ່ອຍຜອມເນາະ. ຈ່ອຍບໍ່? ໂຮບລົງຢູ່ຫຼາຍເຕີບ. ເປັນໄດ້ຈັກມື້ແຫຼະ? ສອງມື້. ສອງມື້ແຫຼະ. ແມ່ນ. ປາກຈົນມີແຕ່ລົມບາດນີ້ພີ່ນ້ອງເອີຍ. ອ້າຍເນາະ ໂອ້ ພີ່ນ້ອງເອີຍເນາະ ອັນນີ້ເພິ່ນສັ່ງມາແຕ່ມື້ໃດອັນນີ້ນ້ອງ? ສັ່ງຕັ້ງແຕ່ມື້ໃຫ້ອ້າຍໂທຫາເພິ່ນວ່າປ່ຽນ ແຕ່ເພິ່ນຫາກໍມາສົ່ງປະມານ 4-5 ມື້. ອັນກີ້ນີ້ຕາມຫຼັງມາກີ້ນີ້ບໍ່ແມ່ນບໍ່ ເພິ່ນໄປໃສຊະ? ບໍ່ຮູ້. ເພິ່ນມາສົ່ງເຮືອນໃຜເດ້ອັນນັ້ນເນາະ? ບໍ່ຮູ້ຄືກັນ. ເຈົ້າວ່າເພິ່ນໄປເຮັດຫ້ອງນ້ຳນ້ອງບຸດໄປຈັກບໍ່? ແມ່ນບໍ່? ບໍ່ຮູ້. ເພາະວ່າຄືໄດ້ຍິນທາງບ່າວບຸນບ້ານປ່າເພິ່ນມີງົບຢູ່ 2 ລ້ານວ່າຊັ້ນເນາະ ຈັກວ່າແມ່ນໄປຈັກ ຄືຊິບໍ່ແມ່ນ ເພາະວ່າຄືເຫັນວົງກົບສອງວົງ ບໍ່ແມ່ນດອກເນາະ. ຢ້ານ ຄົນໃນບ້ານນີ້ເຂົາຊິເຮັດ. ຖ້າຊຸມເຈົ້າໄປສັ່ງໄວ້ຫຍັງນີ້ ກໍຕ້ອງໄປສັ່ງຢູ່ບ້ານສະແລວພຸ້ນບໍ່? ແມ່ນ. ໄກເຕີບເດ້ພີ່ນ້ອງເອີຍເນາະ. ອັນນີ້ເທົ່າໃດ? ອັນນີ້ເຈົ້າສັ່ງມານີ້ຫຼາຍແທ້ນີ້ເນາະ. 1000 ກ້ອນ. 1000 ກ້ອນ. ເພິ່ນກະວ່າຊິເຮັດອັນໂຮງງານເດ້ນີ້ພີ່ນ້ອງເນາະ. ໂອ້ ເອົາ ສະຫຼຸບແລ້ວ ອັນ ຄືໄດ້ຍິນນຳຊ່ອງອາຈານລາວວ່າ ຄືຊິເຮັດແບບຈັກຕົ້ນກໍເສົາ? ຫົກຕົ້ນ. ເຮັດຫົກຕົ້ນ. ໂດຍ. ຫົກຕົ້ນຊິເຮັດຊົງແບບໃດ? ຊົງໂມເດີນບໍ່? ແມ່ນ. ໂອ້ ຊົງໂມເດີນກະຫົກຕົ້ນກະໄດ້ຄືກັນໄດ໋ເນາະ. ງາມຄືກັນຢູ່ພີ່ນ້ອງ. ຊິເຮັດໝ່ອງໃດນີ້? ໝ່ອງນີ້ແຫຼະ. ໂດຍ. ປິ່ນໜ້າອອກໄປພຸ້ນເນາະ. ເຮີ ມັນໃກ້ທາງເນາະ. ແມ່ນ. ຄືບໍ່ເຮັດຄືຢູ່ນອກ ຄືອ້າຍເພິ່ນເວົ້າ? ຢ້ານມັນໃກ້ທາງໂພດ ຢ້ານເຄາະຂີ້ຝຸ່ນ. ເອົາ ຫົດເອົາເນາະ ນ້ຳກໍມີເດ້. ນີ້ໆໆເນາະ ເຮັດປະມານ ເບິ່ງກ່ອນ. ອໍ ເພິ່ນຊິເຮັດ ເຈົ້າຊິເຮັດປິ່ນໜ້າມາພີ້ ກໍປິ່ນສະຫຼຽງມາຊີ້ເນາະ. ແມ່ນ. ຫຼືວ່າເຮັດແບບໃດ? ຫ່າງນັ້ນນາທີມັນລະປິ່ນຢູ່ທາງລົດ. ມັນງ່າຍ. ຢ້ານວ່າມັນ ແຂກມາ ອັນນັ້ນມາກໍເຂົາເຫັນ ໄປເຮັດຂ້າງໆນີ້ບໍ່ໄດ້. ມັນບໍ່ເໝາະສົມແດ່ ບັດເງິນບໍ່ໄດ້ເຂົ້າແດ່ ຄັນເຮັດແບບນັ້ນ. ໂອ້ ເງິນບໍ່ເຂົ້າ. ແມ່ນ. ເປັນກັບເງິນກໍມັນເຮົາ. ເອົານີ້ ເຮັດຢູ່ນີ້ກໍຄັກຢູ່ເດ້ນີ້ເນາະ ປິ່ນໜ້າອອກມານອກພີ້ເນາະ ນ້ອງເນາະ. ແມ່ນ. ເນາະ ເໝາະຢູ່. ແຕ່ວ່າເຈົ້າກໍສູດມາພີ້ອີກນີ້. ແມ່ນ. ໄປເຮັດຢູ່ນີ້ຈະບັງຕົວນີ້ເດ້. ບັງຄັນໄດ. ບັງຄັນໄດອີກ. ບັງຄັນໄດ ເງິນບໍ່ເຂົ້າອີກ. ບໍ່ແມ່ນບໍ່ເຂົ້າ. ຕ້ອງອັນໃຫ້ລົດມາພອດ ແລ້ວກໍຍ້າຍມາອີກ. ກະໃນເດ້ ບັດລົດອັນນີ້ເໝາະສົມເລີຍນີ້ ເຮັດນີ້ມັນງ່າຍ ງ່າຍ. ບັດລົດທີ່ລາກ ພວກອາດຢາກມາກໍເຂົ້າຢູ່ນີ້ກໍໄດ້ນີ້. ຈອດລົດລາກມາຈອດນີ້ກໍໄດ້. ແລ້ວແຕ່ທາງອັນຜູ້ເພິ່ນຊິຄ້າຊິຂາຍດອກ ອັນນັ້ນພີ່ນ້ອງເອີຍເນາະ. ເພິ່ນເນາະ ປຸກເຮືອນ ຮ້ານເຂົາ ອັນສ່ວນຫຼາຍເຂົາປິ່ນຕາເວັນອອກ. ນັ້ນເດ້. ອອກທາງລົດກໍໄດ້. ເນາະ ຢ້ານວ່າມັນສັ້ນໂພດ ປິ່ນອອກສ່ຳນັ້ນ ມັນຢ້ານມັນສັ້ນໂພດເນາະ. ບໍ່ໄດ້ສັ້ນດອກ ສູງດອກ. ພີ້ ພີ້ ມັນກໍຄືຢູ່ທາງນີ້ ແຂກຄົນມາຫັ້ນກໍມາສະບາຍ. ມັນຫຼາຍຄົນ. ໂທ້ ອັນນັ້ນເຮືອນ ເນາະ ຕູ້ພໍ່ອອກມານີ້ຍັງລາວຫຼົງພຸ້ນແຫຼະ ອັນນີ້ພີ່ນ້ອງ ແມ່ນບໍ່ ເຮືອນຂ້ອຍບໍ່ໄດ້ເນາະ. ເຮືອນກໍງາມ ມີຮ້ານຄ້າ ຫ້ອງນ້ຳກໍມີ ນ້ຳກໍມີ ໃຜມາລັກເຮັດໃຫ້ພຸ້ນແຫຼະເນາະ. ນ້ອງໆ ເປັນຈັ່ງໃດພໍ່ເຈົ້າ ອັນຫາຍ ອັນເຊົາແລ້ວບໍ່ ເປັນໄຂ້ເປັນຫວັດ? ຍັງບໍ່ທັນໄດ້ໄປຢ້ຽມເພິ່ນເລີຍຕັ້ງແຕ່ມື້ນັ້ນ. ແຕ່ເພິ່ນອັນບໍ່ສະບາຍ ເພິ່ນກໍຄືຊິຕິດຕໍ່ໂທມາແຫຼະເນາະ ເພິ່ນຄືຊິເຊົາແລ້ວແຫຼະເນາະ. ເອົາ ພີ່ນ້ອງເອີຍເນາະ ລໍຄອຍວັນເວລາ ຖ້າເພິ່ນອອກມາແລ້ວ ອັນໂທຫາແດ່ເດີ. ໂດຍ. ຊິມາເບິ່ງໜ້າເບິ່ງຕາເພິ່ນ ບໍ່ເຄີຍເຫັນເພິ່ນຈັກເທື່ອເດ້ນີ້ ພີ່ນ້ອງເນາະ. ໂອ້ຍ ຄຳອອກມານີ້ກໍຄືຊິຫາບ້ານຫາເມືອງມາຜູກແຂນຕ້ອນຮັບເອົາລາວ ແມ່ນງ່າຍເດ້ເນາະ. ໂດຍ. ຂ້າງົວເປັນໂຕພຸ້ນບໍ່ຈັກເນາະ. ບໍ່ມີ. ງົວກໍບໍ່ມີເນາະນ້ອງເນາະ. ຄວາມຄິດຂອງເຈົ້າຊິຕັ້ງໝ່ອງໃດຊັ້ນ? ຄວາມຄິດ ມັກຢູ່ບໍ່ ຄືອ້າຍເພິ່ນເວົ້າຢູ່ບົງລົດພຸ້ນ? ຢ້ານວ່າມັນສັ້ນໂພດຂ້ອຍວ່າ. ແມ່ນ ເພາະວ່າມັນຕິດກັບທາງ ຕິດກັບທາງໂພດເນາະ. ຄືໝ່ອງອັນນີ້ຄືຢູ່ນີ້ ໝ່ອງນີ້ ແລ້ວກໍຖ້າມີເງິນລະໃຫ້ລົດມາພອດເອົາຂະຫຍາຍໄປອີກ. ອໍ ໃຫ້ມັນກວ້າງອີກ. ໂອ້ຍ ສ່ຳນີ້ກໍກວ້າງແລ້ວເດ້ນີ້ 6 ແມັດເດ້ນີ້ ຄວາມກວ້າງ ກວ້າງ 6 ແມັດ. ເອີຍ ບໍ່ຮອດໄດ້ 6 ນີ້ເນາະ 5 ເອົາ ກວ້າງ 5 ແມັດ ຍາວ 9 ກໍໄດ້ແລ້ວ ຮ້ານຄ້າສ່ຳນັ້ນນະ. ໂອ້ຍ ເນາະ ສ່ຳຊິຂາຍ ປິ່ນອອກໄປພີ້ເນາະ ປິ່ນເບີດອອກທາງໜ້າ ໃຫ້ມັນຂະຫຍັບໄປໜ້ອຍໜຶ່ງເນາະ. ຄືໝ່ອງນີ້ແຫຼະເໝາະແລ້ວເນາະ ວ່າແລ້ວກໍໄດ້. ໃຊ້ສະຊົງເສົາເພິ່ນເອົາມາຮຽບຮ້ອຍແລ້ວບໍ່? ໃຫ້ເບິ່ງຢູ່ຫັ້ນ ສີ່ຕົ້ນ ຍັງສອງຕົ້ນ. ຍັງບໍ່ຄົບໄດ໋ນີ້ເນາະ. ໂດຍ. ໂອ້ ຍັງຖ້າຈັນສົ່ງເງິນມາໃຫ້ ຊິຊື້ເສົາອີກສອງຕົ້ນ. ອັນນີ້ 3 ແມັດບໍ່ເສົາ? ແມ່ນ. ມັນຊິບໍ່ຕ່ຳໂພດບໍ່ ຫຼືວ່າທາງຊ່າງເພິ່ນວ່າແນວໃດ ອັນນີ້ຖືກຢູ່ບໍ່? ໃຫ້ເພິ່ນປະມານ ໃຫ້ເພິ່ນວ່າເອົາຍາວ 3 ແມັດ. ໄດ້ຢູ່ເນາະ. ກະຮ້ານຄ້າກະໄດ້ແລ້ວ ສ່ຳນີ້ກໍໄດ້ພີ່ນ້ອງເອີຍເນາະ. ເອົາສູງຫຼາຍມັນເປືອງດິນບລັອກຫຼາຍ. ອົາອີກອັນສອງຕົ້ນເນາະ. ໂດຍ ຢາກໄດ້ອີກສອງຕົ້ນພີ່ນ້ອງ. ເທົ່າກັບເງິນນຳເຈົ້າຕອນນີ້ຍັງເຫຼືອເທົ່າໃດ? ເບິດແລ້ວ. ເບິດແລ້ວ. ໂດຍ ດິນບລັອກນີ້ເບິດເທົ່າໃດ ດິນບລັອກນີ້? ດິນບລັອກ 5 ລ້ານ 5. ໂອ້ ເບິດ 5 ລ້ານ 5 ພຸ້ນນີ້. ກ້ອນໜຶ່ງເທົ່າໃດເດ້ນີ້ເນາະ? 5,500. ໂອ້ ພີ່ນ້ອງເອີຍ ກັບເສົາເນາະ. ເສົາກະແພງເດ້ພີ່ນ້ອງເອີຍ ເສົາກະໄດ້ເນາະ. ຍັງບໍ່ທັນເປັນຮູບເປັນຮ່າງຈັກເທື່ອເດີພີ່ນ້ອງເອີຍເນາະ. ຍັງຢູ່ ຍັງ ເພາະວ່າເຮົາກະເຮັດຕາມງົບລາວເນາະ ນ້ອງເພິ່ນ. ໄມ້ນີ້ກະຄືຊິ ຄຳບໍ່ພໍກະຍັງຊິບໍ່ຫຼາຍເນາະ. ນີ້ເຮັດຊ່ຳເຮືອນເຈົ້ານີ້ ແຕ່ວ່າມັນເປັນຊົງໂມເດີນເນາະ. ໂດຍ ກະງາມຄືກັນ. ໄດ້ແລ້ວ ງາມ ຂ້ອຍວ່າເນາະ. ເຮັດຢູ່ຂ້າງນີ້ແຫຼະ ພໍດີແລ້ວ. ມັນທາງກະເພິ່ນ ເຮົາມີ ມັນມີຮ້ານຄ້າແຫຼະ ຄົນກະມາເອງເນາະ ເນາະ. ໂດຍ ຊິໄປແປະທາງກໍກະເດຍເນາະ. ດຽວລົດແລ່ນເຂົ້າມາຕຳເສົາອີກ ເອົາອີກແລ້ວ ເປັນໂທດອີກແລ້ວຫັ້ນ ພີ່ນ້ອງເອີຍເນາະ. ເຮັດໃກ້ທາງຫຼາຍກະໄດ້ ແຕ່ວ່າແຖວບ້ານເຮົານີ້ຍັງບໍ່ທັນມີຮ້ານຄ້າເດ້ພີ່ນ້ອງເອີຍເນາະ. ມີຈັກຫຼັງກໍຮ້ານຄ້າບໍ່? ສອງ. ສອງ. ແມ່ນ. ສ່ວນຫຼາຍເພິ່ນຂາຍຫຍັງໃນບ້ານເຈົ້າ? ຂາຍຂະໜົມ ຂອງຢູ່ຂອງກິນນີ້ແຫຼະ. ເປັນປີ້ງນັ້ນປີ້ງນີ້ຊີ້ບໍ່? ແມ່ນ. ແລ້ວເຈົ້າຄິດວ່າຊິຂາຍຫຍັງ? ຂາຍຂະໜົມ ແລ້ວຂາຍປີ້ງກົບປີ້ງໄກ່ຄືກັນ. ຊື້ປີ້ງໄກ່ ຊື້ຈ່າມ ເອັນອີ່ຫຍັງເນາະ. ແມ່ນ. ຂອງກິນສຸກເນາະ. ແມ່ນ. ແມ່ອັນນົມລາວຕຳແຈ່ວໝາກພິກແຊບນີ້ ຕຳແຈ່ວນຳເນາະ. ໃສ່ກະລັບນ້ອຍໆ ແລ້ວກະເພິ່ນໄປຮົ້ວໄປສວນຊີ້ເນາະ. ປີ້ງໄກ່ ປີ້ງຈ່າມເນາະ ຂາຍເຫຼົ້າຂາຍເບຍເນາະ ຄ່ຳກາງຄືນມາ. ເປັນຈັ່ງໃດນ້ອງຈັນ ອັນນັ້ນນະບໍ່ ອັນໂທມາຢູ່ບໍ່? ໂດຍ ໂທມາຢູ່. ເພິ່ນກະຊິຫຸ້ນສ່ວນນຳຢູ່ບໍ່? ລາວ ຖ້າເງິນເດືອນລາວອອກແລ້ວ ລາວຊິສົ່ງເງິນມາສັ່ງເສົາອີກເພີ່ມສອງຕົ້ນ. ເພິ່ນຢາກໃຫ້ມັນໃຫຍ່ຂຶ້ນແດ່ເນາະ. ສີ່ຕົ້ນນີ້ມັນຢ້ານມັນມຸນໂພດເນາະ. ຢ້ານມັນນ້ອຍໂພດ ເພາະວ່າເຮົາຊິເຮັດອັນນ່າ ຮູບຊົງຫຍັງກະຍາກເດ້ ຄັນວ່າອັນສີ່ຕົ້ນ. ກຳນັ້ນກະເປັນຫົກຊະເນາະ ພໍດີຫົກ. ໜຶ່ງ ສອງ ສາມ ເປັນຊົງໂມເດີນເນາະ ຫົກຕົ້ນ ງາມ ແລ້ວກະກໍ່ຂ້າງຂຶ້ນ ແບບເຮືອນກະອັນທາງ ອັນທາງເຂົ້າມາເນາະ. ແມ່ນ. ແຕ່ວ່າເຮັດໃຫ້ມັນນ້ອຍກວ່າຫັ້ນໜ້ອຍໜຶ່ງເນາະ. ແມ່ນ. ໂອ້ ປີໃດເດ້ຊິໄດ້ເຫັນແມ່ຄ້າເພິ່ນຂາຍນີ້ພີ່ນ້ອງເອີຍເນາະ. ຜູ້ໄປ ເນາະ. ໂອ້ຍເນາະ ຜູ້ທາງແມ່ນົມເພິ່ນກະກຳລັງອັນໜຶ້ງເຂົ້າບໍ່ແມ່? ອໍ ມີອີ່ສັງເດ້ກິນແລງມື້ນີ້ເນາະ? ກິນອັນນີ້ຫັ້ນແຫຼະລູກ. ຫື? ໂອ້ຍ ຫຍັງຫັ້ນນະ? ບົງດັກແດ້. ເຮີ ມັນຄືຫຍັງແມ່ນະ? ເບິ່ງຢູ່ຫັ້ນ. ໂອ້ ອຸ້ຍ ມັນຄື ເອີຍ ໂອ້ຍ ບໍ່ເອົາ ຂ້ອຍຢ້ານແບບນີ້. ເບິ່ງຢູ່ ເບິ່ງຢູ່ຫາ ບໍ່ ເບິ່ງຢູ່ນອກ ອັນໃຫ້ປ້າໃຫ້ລຸງເພິ່ນເບິ່ງແດ່. ບໍ່ຕ້ອງເປີດເດີ ບໍ່ຕ້ອງເປີດ ເອົາອອກມາພີ້. ໃສ່ ອັນນີ້ ເອົ້າ ຊິກິນແບບນີ້ບໍ່ນະ? ບໍ່ ກິນແບບນີ້ແຫຼະລູກ. ໂອ້ ໂອ້ຍ ມັນເປັນແບບນີ້ຈັ່ງກິນ. ໂດຍ. ອຸ້ຍ ອັນນັ້ນເຮົາເຮັດນີ້ໄດ້ຊະນະແມ່? ຂັງແມ່ນ ມື້ອື່ນແລ້ວມັນກໍເປັນ ເປັນແບບນີ້. ໂອ້ ເປັນບົ້ງເລີຍນະເນາະ. ໂດຍ. ແມ່ນ. ອ້າຍ ພີ່ນ້ອງເອີຍ ຂ້ອຍບໍ່ໄດ້ເດີ ຂ້ອຍເດີເນາະ. ຢ້ານເນາະ. ຢ້ານ ຢ້ານຫຍັງ? ໂອ້ຍ ບໍ່ເອົາຂ້ອຍເອີຍ. ໂອ້ ກິນນຳບໍ່ໄດ້. ໂອ້ ເຫັນເພິ່ນເອົາຫຼາຍເນາະ ນຳຖະໜົນຫົນທາງ ນຳຕົ້ນຜັກຂີ້ເຫຼັກເນາະ. ແມ່ນ. ແມ່ນບໍ່? ແມ່ນ. ຢູ່ໃນຕົ້ນຜັກຂີ້ເຫຼັກ ພີ່ນ້ອງເອີຍເນາະ ເຫັນເພິ່ນສັ່ນເອົາ ປູ້ ຍາດກັນບວບບ້ອມເນາະ. ເພິ່ນມາແຕ່ໃສຊັ້ນນະ? ໂອ້ ໂອ້ ມາແຕ່ເອົາອັນ ອ້າວ ນ້ອງໃບ ຕັກນ້ຳ. ໂອ້ຍ ພີ່ນ້ອງ ເພິ່ນຄືມາຕັກໄກແທ້ເນາະ. ຕັກນ້ຳເມືອເຮັດຫັ້ນເຮັດນີ້ ເມືອຕັກເອົາຢູ່ພີ້ບໍ່? ນ້ຳເຊ. ບໍ່ຮູ້ຄືກັນ ຈັກເຂົາຊິເຮັດຫຍັງ ເຂົາມາຕັກນ້ຳ. ຢ້ານມີການ ອັນນ່າ ເຮັດລ້າງຖ້ວຍລ້າງຈານບໍ່ເນາະ ຄືມາພີ້ ພີ່ນ້ອງເອີຍ. ບ້ານຂອງນ້ອງສົມໃຈເພິ່ນກໍຢູ່ຂ້າງນອກພຸ້ນເນາະ ແກ້ງທອງນອກ ແຕ່ນ້ອງຫົວແກ້ງນອກໃນ ແກ້ງທອງໃນເນາະ. ກໍເລີຍນ້ອງເພິ່ນບໍ່ຢູ່ ກໍເລີຍແລ່ນເຂົ້າມາພີ້ກ່ອນມື້ນີ້ພີ່ນ້ອງ ເພາະວ່າມີທາງແມ່ຍາຍເພິ່ນຝາກອັນຂອງກິນມາໃຫ້ລາວ ແຕ່ວ່າລາວບໍ່ຢູ່ເນາະ ກໍເລີຍມາຢ້ຽມນ້ອງຫົວ ເລື່ອງຮ້ານຄ້າຮ້ານຂາຍເພິ່ນພີ່ນ້ອງ ຍັງຢູ່ເນາະ. ໂດຍ. ຍັງຂາດອີກຫຼາຍເນາະ. ໂດຍ. ຊິເອົາກວ້າງສ່ຳໃດ ຫ້ອມສ່ຳໃດ? ເອົາ ກໍຕ້ອງໃຫ້ຊ່າງມາວັດ ແລ້ວກໍໃຫ້ຊ່າງປະເມີນເນາະ. ໂດຍ. ມາວັດກວ້າງສ່ຳ ເຈົ້າຊິເອົານ້ອຍເອົາໃຫຍ່ສ່ຳນີ້ ກວ້າງ 5 ຍາວ 9 ຊີ້ເດີ ພໍດີງາມ. ໂດຍ. ກວ້າງ 5 ແມັດ ຍາວ 9 ພໍດີສ່ຳໜ້າຮ້ານຄ້າ. ໂດຍ. ແລ້ວກະຫົກ ອັນລະ ອັນຫົກຕົ້ນ ພໍດີງາມເນາະ. ແລ້ວກະຊິເຮັດແບບໃດອັນນີ້ພີ່ນ້ອງເອີຍເນາະ ເບິ່ງ ຊິເຮັດບັນປະຕູເລື່ອນລົງມາບໍ່? ດຶງຕາດລົງມາບໍ່ ຫຼືວ່າຊິເຮັດແບບໃດ? ຍັງບໍ່ຮູ້ຄືກັນ ຖ້າເບິ່ງງົບ. ເບິ່ງພີ່ນ້ອງເອີຍເນາະ ຕາຍຄັກ. ຢາກເຮັດຮ້ານຄ້າ ແຕ່ບໍ່ມີສິລະປະໃນຫົວເນາະ ງົງແລ້ວຂ້ອຍ. ຊິເຮັດຈັ່ງໃດດີ ຊິເປັນຮ້ານຄົງຮ້ານຄ້າໃຫ້ເພິ່ນຢູ່ບໍ່ ພີ່ນ້ອງເອີຍເນາະ. ເຮັດຄືເຮືອນບ່າວຈັນນີ້ບໍ່? ຊົງໂມເດີນແບບນັ້ນບໍ່? ໂດຍ. ຄັນວ່າເຮັດຊົງໂມເດີນແບບນັ້ນກະ ມັນກໍຕ້ອງມີປະຕູເລື່ອນເຕີດລົງມາອັດໄວ້ຄືເກົ່າເນາະ ແມ່ນບໍ່? ແມ່ນບໍ່? ແພງ ແພງເນາະ ປະຕູເລື່ອນ ແພງແຫຼະ. ເອົາ ມັນກໍຂຶ້ນຢູ່ກັບອັນຄວາມກວ້າງເນາະ. ຖ້າເຈົ້າເຮັດບໍ່ໃຫຍ່ກະ ມັນກະຊິເບິດບໍ່ຫຼາຍ 5 ແມັດ 5 ກະຄວາມສູງອີກ ກະຄືຊິບໍ່ແພງປານໃດດອກເນາະ. ຕອນນັ້ນບ່າວຈັນເຮັດຢູ່ເຮືອນກະລືມລາຄາແລ້ວພີ່ນ້ອງເອີຍເນາະ. ຕັ້ງແຕ່ດົນໄດ້ເຮັດມານີ້ ຍັງຫຼາຍຂັ້ນຕອນຢູ່ຊັ້ນເນາະ. ໂດຍ. ຄືຍັງຊິຢູ່ດິບດີຢູ່ພີ່ນ້ອງເອີຍ. ອັນນີ້ເປັນແຄ່ພື້ນຖານເບື້ອງຕົ້ນຊື່ໆເນາະ. ດິນບລັອກ ເສົາ ໄມ້ ໄດ້ສ່ຳນີ້ເນາະ ພີ່ນ້ອງເນາະ. ຈັ່ງໃດກະຂໍໃຫ້ເປັນຮູບເປັນຮ່າງໄວໆແລ້ວກັນ. ໂດຍ. ເດີເນາະ ຄ່ອຍເຮັດໄປເນາະ. ໄປເຮັດວຽກເຮັດງານຫຍັງຊະເຈົ້າຄຸມື້ນີ້? ໄດ້ເຮັດຫຍັງ? ບໍ່ໄດ້ເຮັດຫຍັງ. ໂດຍ. ມີແຕ່ຖ້າອັນໃດປູກມັນແລ້ວເບິດແລ້ວ. ຍັງດຽວບໍ່ມີດຳ ໃກ້ຊິແລ້ວ. ຈັກຊິເຮັດຈັ່ງໃດສະບາດນີ້ ມີແຕ່ຖ້າແຕ່ນ້ອງສາວເງິນເດືອນອອກເນາະ ໃຫ້ເພິ່ນສົ່ງມາແລ້ວກະຊື້ສົມທົບໄວ້ເທື່ອເລັກເທື່ອນ້ອຍເນາະ. ໂດຍ. ປູນອີກນີ້ນີ້ພີ່ນ້ອງເອີຍ ປູນກໍເບິດຫຼາຍເຕີບເດ້ ກຳຊິກໍ່ມັນກໍໄດ້ ລະດັບໂຕນພຸ້ນແຫຼະ 20 30 ສອກພຸ້ນແຫຼະເນາະ ແລ້ວກໍເທພື້ນອີກນີ້ ໂອ້ຍ ຍັງຫຼາຍຢູ່ເນາະ ຍັງຫຼາຍຂັ້ນຕອນຫຼາຍ. ແລ້ວກໍຫຼັງຈາກແລ້ວເຮືອນຫ້າງມີຫຍັງມັນ ແລ້ວກໍຕ້ອງຊື້ເຄື່ອງເຂົ້າຮ້ານອີກບາດນີ້ ຊື້ເຊວມັນເນາະ ຮ້ານຂາຍ ໂອ້ ຮຽງ ໂອ້ ເດີເນາະ ຍັງຫຼາຍເນາະ. ຫາງານເຮັດກ່ອນໂລດເຈົ້າ ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍເນາະ ກະຫາກະມາຮອດ ອ້າຍກະບໍ່ມີຫຍັງມາຝາກຊ້ຳ. ບໍ່ເປັນຫຍັງ ອ້າຍກິນເຂົ້າແລ້ວ. ຢ່າແລ້ວ ຊິຟ້າວໄປຫາໝູ່ຫາພວກກ່ອນ. ກິນເຂົ້າ ດຽວມື້ໜ້າກ່ອນຊິມາໃໝ່ ມາໃໝ່. ກິນເຂົ້າກິນນ້ຳກ່ອນ. ບໍ່ ແມ່ຊິຂົ້ວ. ເຮີ້ຍ ໂອ້ ແມ່ເຮົາບໍ່ກິນເດີ. ເພາະວ່າເປັນອັນນັ້ນແລ້ວ. ບໍ່ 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 ເປັນອັນນັ້ນກໍຢ້ານເດີ ບໍ່ເອົາ ບໍ່ໄຫວ. ເຈົ້າກໍກິນບໍ່? ກິນ. ໂອ້ ບໍ່ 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 ພີ່ນ້ອງເອີຍ. ຈັບຊື່ໆກໍຢ້ານ. ຢ້ານ. ເອົາ ມັນເປັນອັນນັ້ນແລ້ວ. ບໍ່ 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 ແມ່ເຮົາບໍ່ ເຮົາບໍ່ໄດ້ ເຮົາບໍ່ໄດ້. ໂອ້ ເຮົາດຽວເຫັນກໍຍັງຢ້ານແລ້ວ. ໂອ້ຍ ຕາຍຄັກ ເຮົາບໍ່ໄດ້ດອກ. ໂອ້ ບໍ່ໄດ້ດອກ ອັນນີ້ແນມໂຕມັນເວີຍ. ໂອ້ຍ ຂົນລຸກ. ຄົນເອົາຫຼາຍ. ອໍ ແຊບບໍ່ແມ່? ໂດຍ. ມັນເປັນຈັ່ງໃດລົດຊາດມັນ? ມັນ ໂດຍ. ມື້ນີ້ໂຕບັກໃຫຍ່ໆ ເຮົາມາເຮັດຈັ່ງໃດມັນຈັ່ງເປັນອັນນີ້ແມ່? ເຮົາຂັງໄວ້ບໍ່? ຂັງໄວ້ຫັ້ນແຫຼະ. ມື້ອື່ນກໍເປັນ. ເຮົາປະໄວ້ກະສອບ ມື້ອື່ນມາແລ້ວເປັນອັນດັກແດ້ເບິດເລີຍ. ໂດຍ. ຕາຍ ພີ່ນ້ອງເອີຍ ເອົາ ບໍ່ໄຫວແມ່ເດີ ໂອ້ຍ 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 ເອີຍ ມຶງຈັບເຮົາແລ້ວບໍ່ຈັກອັນນີ້ ຂ້ອຍຢ້ານເດ້ ບໍ່ ໂອ້ຍ ຂ້ອຍບໍ່ໄຫວ. ເຈົ້າກໍກິນບໍ່? ກິນແຮງແຊບ. ໂອ້ຍ ຂ້ອຍບໍ່ໄດ້ ບໍ່ໄດ້ ຂ້ອຍຍອມເນາະ. ຂ້ອຍເຫັນຈັບນຳເສື້ອແມ່ແລ້ວໄຕ່ເນືອບໆຢູ່ມື້ກີ້ນີ້. ເອົ້າ ເມືອແລ້ວບໍ່? ໂອ້ຍ ເນາະ ມາສົ່ງເຮືອນໃຜເນາະ? ເອົ້າ ໄປປະກ່ອນໄດ້ຊະ. ເຮົາບໍ່ກິນເຂົ້າກ່ອນ? ບໍ່ ບໍ່ແມ່ ເຮົາບໍ່ກິນ ເຮົາຢ້ານ. ເໝັນຂຶ້ນມາ ໂອ້ ຂົນລຸກເລີຍພີ່ນ້ອງ ໜາວແຕກ ມັນຍຶບ ຍຶບ ຍຶບ ຍຶບ. ເຈົ້າກິນໄດ້ໃດ? ອີຫຍັງ? ລາວເວົ້າຫຍັງ? ລາວວ່າບາງຄົນກໍຢ້ານ ບາງຄົນກໍບໍ່ຢ້ານ ເນາະ. ໂອ້ຍ ຂ້ອຍບໍ່ໄດ້ ຂ້ອຍນະ ລົກກ້າລຳນາຢູ່ດີໆນີ້ ເຫັນບົ້ງນີ້ແລ່ນໜີໂລດ ບໍ່ໄດ້ ຍອມ ຂ້ອຍຢ້ານແຮງ. ເຈົ້າກໍເຄີຍໄປເກັບບໍ່? ເກັບ. ໄປເກັບ ອັນມັນຢູ່ເປັນບົ້ງໄປຊີ້ນະ. ບໍ່ໄດ້ຢ້ານ. ຄືວ່າມັນຈັບສົ້ງເສື້ອໄປຈັກ. ໂອ້ ຂ້ອຍມາເອົາໄມ້ຂ້ອຍຄືນມາແມ. ເພາະວ່າຂ້ອຍບໍ່ໄດ້ຈັບ. ເອົາມາ. ໂອ້ຍ ບໍ່ໄຫວເນາະ ຂ້ອຍຢ້ານດີໆເລີຍນີ້ພີ່ນ້ອງເອີຍເນາະ. ແຕ່ກ່ອນມັນມີກົກຢູ່ນີ້ເນາະ ຫຼາຍຢູ່ນີ້ເນາະ. ແມ່ນ ຖ້າວ່າບໍ່ໄດ້ຕັດນີ້ແຮງຫຼາຍ. ໂອ້ຍ ເອີຍ ພີ່ນ້ອງເອີຍ ບໍ່ໄດ້. ແຕ່ກີ້ອັນເຂົາບໍ່ໄດ້ຕັດ ເຂົາມາເກັບຢູ່ນີ້. ໂອ້ຍ ຂ້ອຍບໍ່ໄດ້ເລີຍ ຂ້ອຍນະ. ຂຶ້ນຮອດເຮືອນເລີຍ. ຂຶ້ນຮອດເຮືອນພຸ້ນແຕ່ກີ້ນະ. ແມ່ນ ມັນຕົກເລີຍ. ປາ ເພາະວ່າມັນເປັນຕົ້ນໃຫຍ່ຕະຫຼອດເນາະ. ແມ່ນ. ເອີ ເຂົາເກັບບໍ່ເບິດ ບາງອັນມັນກໍຂຶ້ນ. ໂອ້ຍ ເນາະ ເນາະ ບໍ່ແຊບກໍຢ່າ ເຮົາຢ້ານ ເຮົາບໍ່ເອົາເນາະ. ກິນກໍບໍ່ກິນ. ບໍ່ເປັນຫຍັງດອກ ດຽວອ້າຍ ກໍບໍ່ກິນ. ຮະ? ຄົນສຸກກໍບໍ່ກິນ. ບໍ່ ຢ້ານ. ເອີຍ ໂອ້ຍ ຂົນລຸກ. ນີ້ ໃຫ້ອ້າຍເອົາເມືອໃຫ້. ບໍ່ ຢ່າ ບໍ່ເອົາ. ນ້ອງຊິໃສ່ໄວ້ໃນລົດ. ບໍ່ ບໍ່ມີໃຜກິນດອກ. ເອົາ ເຂົາກິນ. ໃຜກິນ? ອັນບ່າວລາວກໍຢູ່ຫັ້ນ. ບ່າວລາວຢູ່ຫັ້ນແຫຼະ. ລາວກິນບໍ່ ບ່າວລາວ? ລາວແຮງມັກ ຄືບ່າວບຸນ ບ່າວບຸນ. ບໍ່ ຂ້ອຍຢ້ານ ຂ້ອຍບໍ່ເອົາໄປ. ບໍ່ເອົາເດີ. ດຽວມັນຊິຂຶ້ນລົດເຈົ້າ. ບໍ່ ມັນຊິຂຶ້ນ ມັນຊິໄຕ່ເຂົ້າລົດຂ້ອຍ. ມັນຕາຍ. ບໍ່ ເອົາ ໂອ້ຍ ປົບກັນ ບໍ່ໄຫວເດ້ນີ້ເນາະ ຢ້ານເດ້. ເນາະ ຢ້ານບົ້ງ ຢ້ານບົ້ງ ບໍ່ໄຫວເນາະ ເພິ່ນກິນນີ້ເດ້ພີ່ນ້ອງເອີຍເນາະ. ເອົາເນາະ ໂອເຄ ບ່າວຈັນຂໍໂຕກ່ອນພີ່ນ້ອງເນາະ ຄລິບນີ້ເນາະ ເຈີກັນໃໝ່ເນາະ ບໍ່ໄຫວເນາະ ນ້ອງຫົວເພິ່ນມີຂອງໃຫ້ເບິ່ງ. ໂອ້ຍ ບໍ່ໄຫວພີ່ນ້ອງເອີຍເນາະ ໂຕບັກໃຫຍ່ໆ ຢ້ານເນາະ ອັນເປັນອັນນ່າ ໜອນ ໜອນຕົ້ນຂີ້ເຫຼັກເດີພີ່ນ້ອງເອີຍເນາະ. ເອີຍ ເນາະ ເພິ່ນເປັນອາຫານດີໆຂອງພວກເພິ່ນເດ້ເນາະ ແຕ່ວ່າເຮົາບໍ່ໄຫວ ບ່າວຈັນພີ່ນ້ອງເອີຍເນາະ. ຈັ່ງໃດກໍລຸ້ນເບິ່ງຮ້ານຄ້ານ້ອງເພິ່ນເນາະ ກໍຄືຊິຍັງຫຼາຍຢູ່ພີ່ນ້ອງເອີຍເນາະ ຍັງອີກດົນເຕີບວ່າຊັ້ນຊະເນາະ. ຫຼັງຈາກໄດ້ເຮືອນໄດ້ຮັງເພິ່ນແລ້ວ ກໍຍັງອີກອັນນ່າ ອຸປະກອນອີກ ໂອ້ຍ ພີ່ນ້ອງເອີຍເນາະ ຍັງຫຼາຍ ແຕ່ວ່າຢ່າງໜ້ອຍກໍຄ່ອຍເປັນຄ່ອຍໄປເນາະ ໃຫ້ນ້ອງເພິ່ນສານໄປເທື່ອລະເລັກເທື່ອລະໜ້ອຍພີ່ນ້ອງເອີຍ. ຈັ່ງໃດກໍລຸ້ນເບິ່ງຮ້ານຄ້າຊິເກີດຫຼືບໍ່ເກີດ ຈັ່ງໃດກໍຕິດຕາມເບິ່ງເດີພີ່ນ້ອງເນາະ. ຄລິບນີ້ບ່າວຈັນຂໍໂຕກ່ອນເນາະ ປົບກ່ອນພີ່ນ້ອງ ບໍ່ໄຫວແລ້ວ ມີສິ່ງນີ້ໃຫ້ເບິ່ງນີ້ບໍ່ໄຫວເນາະ ໄປ.